ໃນວັນທີ 26 ພຶດສະພາ ປີ 2022 ກົມການຈັດຫາງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມີການຈັດສົ່ງແຮງງານລາວຈຳນວນ 89 ຄົນ ເພື່ອໄປເຮັດວຽກຢູ່ສາທາລະນະລັດເກົາຫຼີ ໃນລະບົບການອະນຸຍາດການຈ້າງງານ ເຊິ່ງການໄປຄັ້ງນີ້ນຳໂດຍ ດາວແກ້ວ ພຸດທະສິງ, ທ້າວ ບົວທອງ ມາໄລ ແລະ ທ້າວ ອຳພາວັນ ຈິນດາ ເພັດຄຳໃສ ຈາກ ຄອບຄົວເຮົາມັນກໍຂາດເຂີນ ມີແຕ່ເດັກນ້ອຍເນາະ ເຂົາເອີ້ນວ່າຂາດເຂີນແຮງງານຫຼັກຫັ້ນນະ ຄືສຸຂະພາບຂອງພໍ່ຂອງແມ່ເນາະ ກໍຄືວ່າເຮົາເຖົ້າເຮົາແລ້ວ ໄປລະເກັບຫັ້ນເກັບນີ້ ແລ້ວກໍເລີຍວ່າໃຫ້ລູກຊາຍລູກໃພ້ຫັ້ນຢູ່ນີ້ ເພາະວ່າເຮົາກໍມີເດ້ ເຮົາກໍມີໜອງປາ ແລ້ວກໍມີງົວມີຄວາຍ ມີດິນສວນໃຫ້ເຮັດຫັ້ນນະ. ແຕ່ເກົ່ານີ້ເຮົາປູກນີ້ ປູກແບບພື້ນບ້ານ ເຮົາບໍ່ມີຫຍັງເນາະ ມີແຕ່ໃສ່ຝຸ່ນຄອກໜ້ອຍໜຶ່ງ ແລ້ວກໍໄມ່ໃສ່ປຸ໋ຍໃສ່ຫຍັງຫຼາຍ ມັນກໍເຮັດໃຫ້ດິນເຮົານີ້ມັນເສຍ ຜັກເຮົາມັນບໍ່ງາມຄືເຮົາຄິດໄວ້ຫັ້ນນະ. ແຕ່ກີ້ຫັ້ນເຮັດແບບ ເຮັດແລບໍ່ຢາກເຮັດແລ ແບບວ່າຢ້ານບໍ່ມີອັນຄົນຊື້ຫັ້ນນະ. ພວກເຮົາກໍຢາກແນໃສ່ເວົ້າເລື່ອງການຝຶກອົບຮົມ ໂດຍສະເພາະກໍເຮັດຝຸ່ນເນາະ ການເຮັດຝຸ່ນຊີວະພາບນະ ໃນເລື່ອງການ ວິທີການປັບປຸງດິນເນາະ ໝູນໃຊ້ຊັບພະຍາກອນເນາະ ທີ່ເຂົາເຈົ້າມີຢູ່ນະ ໃຫ້ມັນແບບມີຄວາມຍືນຍົງເນາະ. ສອງມາກໍຄືເວົ້າເລື່ອງການຈັດການນ້ຳເນາະ ໂດຍສະເພາະກໍຄືເວລາຍາມແຫ້ງແລ້ງນີ້ເນາະ ເຮັດໃຫ້ມັນມີຜົນກະທົບຕໍ່ເລື່ອງການປູກຝັງຂອງເຂົາເຈົ້າ. ສະນັ້ນເຮົາກໍເລີຍຕ້ອງໄດ້ວ່າຝຶກອົບຮົມໃຫ້ເຂົາເຈົ້າຮູ້ວິທີການໃນການສ້າງທີ່ວ່າເປັນ ທີ່ວ່າຄອງເນາະ ເປັນຝາຍກັ້ນນ້ຳເອົາໄວ້ ຖືວ່າເພື່ອວ່າໃຫ້ມັນມີນ້ຳຮອງຮັບເນາະ ເຂົ້າສູ່ໃນການຜະລິດຂອງເຂົາເຈົ້າ. ການລ້ຽງປາເນາະ ເຮົາຢາກປະຢັດຕົ້ນທຶນໄປນະ ບໍ່ຢາກໃຊ້ຫົວອາຫານຫຼາຍເນາະ ກໍຄືເຮົາຊອກເອົາທີ່ວ່າແມ່ນມີເປັນປວກບໍ ຂຸດເອົາປວກ ລູກປວກໄປເກືອບໍ ປະຢັດຕົ້ນທຶນເຮົາໄປໄດ້ເນາະ. ກັບອັນເຮັດປຸ໋ຍຊີວະພາບ ຄັນວ່າມີປໍໄຂ່ ເພິ່ນກໍວ່າເອົາປໍໄຂ່ເກັບໄວ້ ກັບປໍຫອຍ ເພິ່ນວ່າເອົາມາປະສົມເຮັດນ້ຳໝັກ. ຄວາມຮູ້ພື້ນຖານກ່ຽວກັບບົດບາດຍິງຊາຍ ພວກເຮົາກໍໄດ້ນຳເອົາເຄື່ອງມືໄປໄຈ້ແຍກວ່າ ບັນຫາໃດທີ່ມັນເກີດໃຫ້ບໍ່ມີຄວາມສະເໝີພາບຢູ່ໃນພື້ນທີ່ຫັ້ນ. ອັນທີສອງມາກໍແມ່ນວ່າການວາງແຜນ ການຕັ້ງເປົ້າໝາຍໃນຊີວິດ. ຄືເມື່ອກ່ອນກໍມີຕັ້ງແຕ່ປູກແລ້ວກໍຂາຍທຳມະດາ ຈະບໍ່ມີການວາງແຜນອີ່ຫຍັງ, ແຕ່ປັດຈຸບັນນີ້ກໍສາມາດວາງແຜນ ແລ້ວກໍຕັ້ງເປົ້າໝາຍວ່າ ໄລຍະເດືອນນີ້ຫາເດືອນນີ້ ເຮົາຈະຕັ້ງເປົ້າໄດ້ປະລິມານ ຫຼືວ່າຄຸນນະພາບສ່ຳໃດ. ແລ້ວກໍຫົວຂໍ້ຕໍ່ມາກໍຊິແມ່ນວ່າ ກ່ຽວກັບທັກສະການເປັນຜູ້ນຳ, ມີການຝຶກທັກສະພາວະຄວາມເປັນຜູ້ນຳ ເພື່ອໃຫ້ເຂົາເຈົ້າກ້າຕັດສິນໃຈ ແລະກໍກ້າເຈລະຈາຕໍ່ລອງຕ່າງໆ. ທາງໂຄງການຂອງເພິ່ນມານີ້ນະ ເພິ່ນຈະມີການຕະຫຼາດໃຫ້ເຮົາເນາະ, ເຮົາສາມາດທີ່ວ່າ ຜົນຜະລິດເຮົາໃກ້ຈະອອກແລ້ວ ເຮົາສາມາດທີ່ວ່າໄປປຶກສາການຕະຫຼາດຂອງເຮົາຫັ້ນນະ ລະເຮັດໃຫ້ເຮົານີ້ບໍ່ເສຍປຽບຕໍ່ແມ່ຄ້າ. ການຕະຫຼາດເຮົາຈະສົ່ງໃຫ້ພໍ່ຄ້າຄົນກາງເລີຍ, ລາຄາມັນຈະເປັນທຳເນາະ. ຫຼັງຈາກທີ່ເຮົາເຫຼືອຂາຍເຫຼືອຫຍັງແລ້ວ ເຮົາກໍມາສາມາດທີ່ວ່າມາຈຸນເຈືອຄອບຄົວເຮົາໄດ້. ທາງໂຄງການເພິ່ນຈະມີການຊ່ວຍເຫຼືອເຮົາ ຄືຢ່າງວ່າເປັນວັດສະດຸທີ່ວ່າເຮົາບໍ່ມີເນາະ, ເປັນກະຊັງປາບໍ ເປັນຜ້າແຍງທີ່ວ່າເຮົາປົກໜານຜັກບໍ ທີ່ເຮົາບໍ່ມີນີ້ນະ, ທາງໂຄງການເພິ່ນຈະສະໜອງໃຫ້ເນາະ, ເຮັດໃຫ້ເຮົານີ້ບໍ່ໄດ້ເສຍຕົ້ນທຶນຂອງເຮົາຫຼາຍເກີນໄປເນາະ. ທາງໂຄງການເພິ່ນຈະຊ່ວຍເຮັດໃຫ້ເຮົານີ້ຕັດສິນໃຈວ່າ ເພິ່ນມາຊ່ວຍເຮົາມັນກໍດີເນາະ, ລະໜຶ່ງມາເຮົາກໍບໍ່ໄດ້ອອກຈາກບ້ານ ບໍ່ໄດ້ຫ່າງພໍ່ຫ່າງແມ່ ຫ່າງລູກຫ່າງເມຍຫັ້ນນະ, ເຮັດໃຫ້ເຮົາຢູ່ກັບຄອບຄົວໄດ້. ຄືໃນນາມ ADSA ຂອງພວກເຮົາຫັ້ນເນາະ ຫຼືວ່າສະມາຄົມພັດທະນາກະສິກຳ ແລະ ຊ່ວຍເຫຼືອສັງຄົມຂອງພວກເຮົາຫັ້ນເນາະ, ຄືຢູ່ໃນອະນາຄົດວ່າ ພວກເຮົາກໍຈະມີແຜນເນາະ ໃນການສົ່ງເສີມເນາະ ການຜະລິດເນາະ ຫຼືວ່າການເຂົ້າເຖິງການຕະຫຼາດຂອງກຸ່ມເປົ້າໝາຍຫັ້ນເນາະ, ແລ້ວກໍພວກເຮົາກໍຢາກສືບຕໍ່ສົ່ງເສີມໃຫ້ກຸ່ມພັດທະນາກະສິກຳເນາະ ເຂດນາຂ່າຂອງພວກເຮົານີ້ເນາະ ທີ່ວ່າພວກເຮົາໄດ້ຈັດຕັ້ງປະຕິບັດໃນປັດຈຸບັນນີ້ ເພື່ອວ່າຢາກໃຫ້ເຂົາເຈົ້າມີຄວາມຍືນຍົງ ວ່າຊັ້ນຊະເນາະ. ຫຼັງຈາກທີ່ມີຄວາມຍືນຍົງແລ້ວ ກໍໃຫ້ເຂົາເຈົ້າມີຕະຫຼາດຮອງຮັບຜົນຜະລິດຂອງເຂົາເຈົ້າຫັ້ນເນາະ, ແລ້ວກໍຈະເປັນ ຕໍ່ໄປກໍຈະ ພວກເຮົາຈະຂະຫຍາຍສະມາຊິກຂອງກຸ່ມຂອງພວກເຮົາ ທີ່ວ່າຜູ້ທີ່ມີຄວາມສົນໃຈ ເນາະ ເຂົ້າມາຮ່ວມໂຄງການ ຫຼືວ່າເຂົ້າມາຢູ່ໃນກຸ່ມພັດທະນາກະສິກຳຂອງພວກເຮົາຫັ້ນ. ອັນນີ້ກໍເປັນ ຖືວ່າຢູ່ໃນອະນາຄົດແມ່ນພວກເຮົາກໍ ຫຼັກໆແມ່ນພວກເຮົາຢາກສືບຕໍ່ເນາະ ສົ່ງເສີມໃຫ້ເຂົາເຈົ້າມີຜົນຜະລິດເນາະ ທີ່ວ່າເພີ່ມຂຶ້ນເນາະ ແລ້ວກໍເພື່ອວ່າການເຂົ້າເຖິງການຕະຫຼາດ ໃຫ້ມັນມີຕະຫຼາດຮອງຮັບເນາະ ໃນເລື່ອງຜົນຜະລິດກະສິກຳຂອງເຂົາເຈົ້າຫັ້ນເນາະ ແລ້ວກໍເຮົາຢາກແນໃສ່ໃຫ້ເຂົາເຈົ້າມີການບໍລິຫານກຸ່ມເນາະ ເພື່ອວ່າໃຫ້ມັນມີຄວາມຍືນຍົງເນາະ. ອັນນີ້ກໍຈະເປັນແຜນໃນຕໍ່ໜ້າທີ່ພວກເຮົາຈະດຳເນີນຕໍ່.